ສະບາຍດີນະ ແກ່ນໂຕ ພາສິນສັກສິດ ສະບາຍດີນະທຸກໆຄົນນະ. ອ້າຍບໍ່ແມ່ນອ້າຍນ້ອງແທ້ໆ ແຕ່ສ່ຳເປັນອ້າຍກົກໃຫຍ່ໃນຄອບຄົວຂອງພາສິນສັກສິດ ພໍ່ຖາວອນ ແມ່ສິນນະ. ອ້າຍສົ່ງວິດີໂອມາກໍບໍ່ໄດ້ມີຫຍັງຫຼາຍ ແຕ່ວ່າອ້າຍກໍຮັກແພງນ້ອງໆໝົດທຸກຄົນ. ພວກເຮົາບໍ່ແມ່ນພີ່ນ້ອງທີ່ມາຈາກສາຍເລືອດດຽວກັນ ແຕ່ຄວາມຮັກແພງໃນຖານະຄອບຄົວ ໃນຖານະເປັນຮັກແພງທີ່ໃກ້ຊິດກັບເຮົາ ກໍສ່ຳເປັນລູກຜູ້ໜຶ່ງຂອງແມ່ສິນ ພາສິນສັກສິດ ຫຼື ສຸກຈະເລີນນະ ພໍ່ຖາວອນນະ. ເຮົາມີອ້າຍນ້ອງຮ່ວມກັນຢູ່ສີ່ຄົນ ອ້າຍເປັນຜູ້ໜຶ່ງທີ່ບໍ່ມາຈາກສາຍເລືອດ ນ້ອງກໍມີຄອບຄົວຮ່ວມກັນສາມຄົນທີ່ເປັນຄວາມອຸທອນ. ບາງຄັ້ງທີ່ເວລາຢູ່ໃກ້ກັນ ເປັນພີ່ເປັນນ້ອງໃນຄອບຄົວ ອ້າຍກໍມີຄວາມຮູ້ສຶກດີ. ຈົນວັນໜຶ່ງທຸກຄົນໄດ້ເດີນທາງ ມີຄອບຄົວ ມີເມຍ ຫຼື ອອກເດີນທາງໄປຢູ່ກັບສາມີ ກໍຄືນາງເຢນະ. ແຕ່ອ້າຍເຊື່ອໝັ້ນວ່າຄວາມຮັກຄວາມແພງໃນຄອບຄົວຂອງເຮົາທຸກຄົນນະ ຕ້ອງມີຄວາມຮັກແພງນັ້ນຄົງຈະໝັ້ນຄົງຕໍ່ໄປ. ແລ້ວສຳລັບນ້ອງເອງນະ ອ້າຍກໍພູມໃຈທີ່ເຫັນນ້ອງຊາຍຂອງອ້າຍມີວຽກເຮັດງານທຳທີ່ດີ ມີຄອບຄົວທີ່ດີ. ອ້າຍເຊື່ອໝັ້ນເດ້ ອ້າຍເຄີຍເວົ້າກັບເຈົ້າວ່າ ຖ້ານ້ອງແຕ່ງງານໄປມີຄອບຄົວ ນ້ອງຕ້ອງດູແລພັນລະຍາໃຫ້ໄດ້ດີສົມກັບທີ່ພໍ່ແມ່ເຂົາເຄີຍຝາກ ກໍເຄີຍດູແລໄວ້ນະ. ແຕ່ວ່າເຫັນນ້ອງຊາຍເຮັດໄດ້ກໍພູມໃຈ ແລະ ເປັນຜູ້ຊາຍທີ່ ນ້ອງເປັນຜູ້ຊາຍທີ່ຮັກຜູ້ຍິງ ແລະ ເປັນຜູ້ຊາຍທີ່ໂຊກດີຫຼາຍໆຢ່າງ. ຈັ່ງວ່າຊັ້ນ ຄືໂຢ ອ້າຍກໍລະບໍ່ມີເວລາລົມນຳ ແຕ່ແມ່ເຮົາ ພວກເຮົານະ ມັນມີພຽງແຕ່ຜູ້ດຽວ. ການທີ່ເຮົາຈະຢູ່ໃກ້ເພິ່ນ ຢູ່ຄຽງຂ້າງເພິ່ນ ແລະ ມີໂອກາດທີ່ໄດ້ຢູ່ກັບເພິ່ນໃນເວລາທີ່ເຫຼືອຢູ່ຈາກນີ້ໄປ ມັນສັ້ນ ມັນຫຼາຍ ແຕ່ມີຄວາມໝາຍສຳລັບເຮົາທຸກໆຄົນ. ອ້າຍບໍ່ມີເວລາໄດ້ລົງໄປຢາມ ແຕ່ອ້າຍກໍຄິດຮອດທຸກໆຄົນ. ຈະມີໂອກາດໄດ້ນັ່ງກິນເຂົ້າກັບທຸກຄົນ ກັບເປັນຄອບຄົວ ຜູ້ເຮົາເປັນມາເປັນໃພ້ ຜູ້ເຮົາເປັນເຂີຍ ຢູ່ໃນເຮືອນເຮົາທຸກໆຄົນນະ ຍັງມີໂອກາດໄດ້ຮ່ວມກັນ ແຕ່ຍັງບໍ່ມີໂອກາດ ແຕ່ລະຄົນກໍຕ່າງພາລະກິດ ຕ່າງໜ້າທີ່ວຽກງານນະ. ແຕ່ອ້າຍເຊື່ອໝັ້ນວ່າຕໍ່ໄປພາລະກິດຂອງພວກເຮົາກໍ ໜຶ່ງ ຕ້ອງຢູ່ໃກ້ພໍ່ໃກ້ແມ່ ແລ້ວກໍຢູ່ໃນຄອບຄົວ. ຂໍໃຫ້ທຸກໆຄົນນັ້ນໄດ້ມີຄວາມສຸກເຊັ່ນກັນ. ສຳລັບອ້າຍເອງກໍມີແຕ່ຝາກຄວາມຮັກແພງໄວ້ວ່າ ເຮົາບໍ່ໄດ້ແມ່ນພີ່ແມ່ນນ້ອງທີ່ຢູ່ໃນສາຍເລືອດ ແຕ່ວ່າເຮົາກໍນັບຖືສ່ຳພີ່ສ່ຳນ້ອງໃນສາຍເລືອດດຽວກັນ ແລະ ສຳຄັນກໍຄືແມ່ຂອງເຮົາທີ່ຢູ່ຂ້າງເຮົາຄືແມ່ສິນ ແລະ ພໍ່ເຮົາ. ແລ້ວຖ້ານ້ອງມີໂອກາດເປັນໄປໄດ້ ນ້ອງຈົ່ງພະຍາຍາມຝ່າຟັນ ແລະ ຕ້ອງບືນເຂົ້າໄປຫາສິ່ງທີ່ນ້ອງຢາກເຮັດ ເພື່ອກ້າວໄປເຖິງເປົ້າໝາຍ ແລະ ໄຊຊະນະທີ່ນ້ອງວາດເອົາໄວ້ ແລະ ວາງເອົາໄວ້ນະ. ຂໍໃຫ້ໂຊກດີສຳລັບມື້ນີ້ເດີ ແກ່ນໂຕເດີ ຄິດຮອດ ແລະ ຮັກແພງເບິດທຸກຄົນ.